ນັບເປັນເວລາຫຼາຍພັນປີມາແລ້ວ, ບົນດິນແດນອັນຮັ່ງມີ ແລະ ສວຍງາມໃນພາກພື້ນອາຊີອາຄະເນ, ລາວເປັນປະເທດໜຶ່ງທີ່ມີເນື້ອທີ່ພູມສັນຖານອັນສະຫຼັບຊັບຊ້ອນໄປດ້ວຍພູສູງ, ພູພຽງ ແລະ ທົ່ງພຽງອັນກວ້າງໃຫຍ່ໄພສານ ທີ່ເຕັມໄປດ້ວຍຊັບໃນດິນສິນໃນນ້ຳ, ຊັບພະຍາກອນທຳມະຊາດທີ່ມີຄ່າສູງ. ພົນລະເມືອງລາວມີໜ້ອຍ, ແຕ່ປະກອບດ້ວຍຫຼາຍຊົນເຜົ່າ ທີ່ມີພາສາປາກເວົ້າ, ຮີດຄອງປະເພນີ, ວິຖີຊີວິດ, ຈິດຕະສາດສັງຄົມແຕກຕ່າງກັນ. ປະຊາຊົນລາວມີມູນເຊື້ອດຸໝັ່ນຂະຫຍັນໝັ່ນພຽນ, ມີຫົວຄິດປະດິດສ້າງ ແລະ ພິລະອາດຫານ, ເຄີຍໄດ້ຕໍ່ສູ້ກັບທຳມະຊາດ ແລະ ຕໍ່ສູ້ສັດຕູພາຍນອກຜູ້ຫານ. ພະນັກງານ, ສະມາຊິກພັກ, ຕະຫຼອດຮອດປະຊາຊົນລາວຈຳນວນບໍ່ໜ້ອຍ ໄດ້ອຸທິດກຳລັງວັງຊາ, ສະຕິປັນຍາ, ນັບທັງຊີວິດເລືອດເນື້ອຂອງຕົນ ເພື່ອພາລະກິດຂອງພັກ, ຂອງການປະຕິວັດ ໃນການຕໍ່ສູ້ປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ກ້າວຂຶ້ນຕາມເສັ້ນທາງສັງຄົມນິຍົມທີ່ສະຫວ່າງໄສວ. ໃນສະຕະວັດທີ 20 ຂະບວນການຕໍ່ສູ້ຂອງປະຊາຊົນຫວຽດນາມ ກໍຄືປະຊາຊົນລາວຕ້ານພວກສັກດິນາ ແລະ ຈັກກະພັດຕ່າງດ້າວຜູ້ຮຸກຮານ. ແຕ່ຍ້ອນຂາດແນວທາງການຕໍ່ສູ້ທີ່ຖືກຕ້ອງ, ວິທະຍາສາດ ແລະ ປະຕິວັດ, ຂາດພັກຂອງຊົນຊັ້ນກຳມະກອນທີ່ຍຶດຖືລັດທິມາກເລນິນເປັນເຂັມທິດແນວທາງ, ບັນດາຂະບວນການຕໍ່ສູ້ດັ່ງກ່າວຈຶ່ງຖືກປາບປາມຢ່າງໜັກ. ເດືອນ 11 ປີ 1924 ພາຍຫຼັງເຂົ້າຮ່ວມກອງປະຊຸມສາກົນທີ 3 ຄັ້ງທີ 5 ສະຫາຍ ຫງວຽນ ໄອກວກ ໄດ້ນຳເອົາລັດທິມາກເລນິນເຂົ້າມາເຜີຍແຜ່ຢູ່ອິນໂດຈີນ. ປີ 1929 ການຈັດຕັ້ງພັກຢູ່ແຕ່ລະເຂດແຄວ້ນກໍໄດ້ຮັບການສ້າງຕັ້ງຂຶ້ນເຊັ່ນ ເດືອນ 6 ປີ 1929 ພັກຄອມມູນິດອິນໂດຈີນ, ເດືອນ 12 ປີ 1929 ສະຫະພັນພັກຄອມມູນິດອິນໂດຈີນ. ເດືອນ 2 ປີ 1930 ຕົວແທນຂອງບັນດາການຈັດຕັ້ງພັກຢູ່ແຕ່ລະແຄວ້ນ ໄດ້ເຕົ້າໂຮມກັນຢູ່ເຂດຮົງກົງ ຈີນ ເພື່ອເຂົ້າຮ່ວມກອງປະຊຸມສ້າງຕັ້ງພັກ, ໂດຍແມ່ນສະຫາຍ ຫງວຽນ ໄອກວກ ເປັນປະທານກອງປະຊຸມ. ກອງປະຊຸມໄດ້ເປັນເອກະສັນກັນສ້າງຕັ້ງພັກປະຕິວັດຂຶ້ນ ໂດຍໃຊ້ຊື່ວ່າ ພັກຄອມມູນິດຫວຽດນາມ. ພັກທີ່ຍຶດຖືທິດສະດີມາກເລນິນຈັດຕັ້ງຂຶ້ນເພື່ອນຳພາປະຊາຊົນຕໍ່ສູ້ຕ້ານການຮຸກຮານ, ປົດປ່ອຍປະຊາຊົນອອກຈາກແອກປົກຄອງທີ່ໂຫດຮ້າຍປ່າເຖື່ອນຂອງພວກຈັກກະພັດ ແລະ ລູກແຫຼ້ງຕີນມື. ພັກທີ່ນຳພາການຕໍ່ສູ້ຕ້ອງມີແນວທາງ, ມີເຄື່ອງມື ແລະ ມີມະຫາຊົນເຂົ້າຮ່ວມຢ່າງຫຼວງຫຼາຍ. ດັ່ງນັ້ນ, ພັກຄອມມູນິດອິນໂດຈີນ ເຊິ່ງເປັນຕົ້ນກຳເນີດຂອງພັກປະຊາຊົນປະຕິວັດລາວ ໄດ້ເອົາໃຈໃສ່ຕໍ່ວຽກງານສຳຄັນຂອງພັກ. ນອກຈາກວາງແນວທາງການເມືອງ, ແນວທາງການນຳພາຕໍ່ສູ້ທີ່ຖືກຕ້ອງສອດຄ່ອງແລ້ວ, ຍັງຕ້ອງວາງແນວທາງການຈັດຕັ້ງ, ໂດຍຖືເອົາວຽກງານຈັດຕັ້ງພັກພະນັກງານທີ່ເປັນຫົວໃຈຂອງພັກຕື່ມອີກ. ຕະຫຼອດໄລຍະເວລາແຫ່ງການນຳພາຕໍ່ສູ້ຕ້ານພວກລ່າເມືອງຂຶ້ນທັງເກົ່າ ແລະ ໃໝ່, ພັກຄອມມູນິດອິນໂດຈີນໄດ້ຈັດຕັ້ງອົງການເສນາທິການຂອງພັກຂຶ້ນທັນທີໂລດ. ອົງການນີ້ປຽບເໝືອນຄົນກັບເງົາ, ເຊິ່ງບໍ່ສາມາດແຍກອອກຈາກກັນໄດ້ເຊັ່ນດຽວກັບເຈ້ຍໃບດຽວມີສອງໜ້າ. ວິວັດທະນາການຂອງການປະຕິວັດຂະຫຍາຍຕົວ ຫຼື ຜັນແປໄປແນວໃດ, ແນວທາງການຈັດຕັ້ງຂອງພັກກໍໄດ້ປັບປ່ຽນໄປຕາມສະພາບການນັ້ນຢ່າງເໝາະສົມກົມກືນກັນຕະຫຼອດ. ແນວທາງການຈັດຕັ້ງຂອງພັກສະໄໝຕໍ່ສູ້ກູ້ຊາດ ປີ 1930 ຫາປີ 1975 ແມ່ນອາວຸດທີ່ສຳຄັນໃນການຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງ ແລະ ຈັກກະພັດອາເມລິກາຜູ້ຮຸກຮານ ເພື່ອຍາດເອົາເອກະລາດແຫ່ງຊາດ, ແມ່ນປັດໄຈສຳຄັນໃຫ້ແກ່ການກະກຽມທາງດ້ານທິດສະດີ, ດ້ານການເມືອງແນວຄິດ ແລະ ດ້ານການຈັດຕັ້ງຂອງພັກ.